ເນາະ ທຸກຄົນກະສະບາຍດີ ສະຫວັດດີເດີ ມື້ນີ້ມາຢູ່ກັບຊ່ອງນ້ອງອອນສາວລາວໃຕ້ເນາະ ມື້ນີ້ນ້ອງອອນກະຊິພາທຸກຄົນໄປນາ ໄປໄຮ່ໄປນາເນາະທຸກຄົນ ໂອ້ຍເນາະ ນີ້ເນາະ ເປັນດອກມະລິທີ່ນ້ອງອອນປູກໄວ້ເນາະ ແຕ່ຄາວເຂົ້າໂຮງຮຽນພຸ້ນນະ ມັນອອກດອກແລ້ວເນາະ. ອັນນີ້ກົກງາມໄມ້ມັນເກີດເອງເນາະ ຢູ່ໜ້າເຮືອນກໍມີກົກໝາກຢາງ ແຕ່ວ່າເຮົາບັກແລ້ວເນາະ ຢ້ານມັນໂງຍ ຫາກໍເປັນກົກຜັກສົມໝອກ ຜັກສົມມິກເນາະ ດອກມະລິ ນີ້ເນາະທຸກຄົນເນາະ ໃກ້ຊິລົງໄຮ່ລົງນາ ອັນນີ້ເປັນລົດໄຖເອື້ອຍເນາະ ໂຕນີ້ລົດໄຖນາ ນີ້ລົດໄຖນ້ອງອອນສາວລາວໃຕ້ເນາະ ຊິໄດ້ອອກໃຊ້ງານແລ້ວເນາະ ເບິ່ງສະພາບແມ່ຕາກເສື້ອໃສ່ເນາະ ເພິ່ນມາແຕ່ວັດຕາກເຄື່ອງໃສ່ ເບິ່ງສະພາບທຸກຄົນ ຊິພໍອອກໃຊ້ງານໄດ້ຢູ່ບໍ່ແນວນີ້ເນາະ ເບິ່ງ ພຸ້ນ ແມ່ນຫຍັງອັນນີ້ມັນເປັນ ທຸກຄົນ ຫຼັງຈາກທີ່ລອງໄຂເບິ່ງ ເກົ່າແກ່ແຮງເນາະ ມີບໍ່ນ້ຳມັນ ມີຢູ່ໜ້ອຍໜຶ່ງ ຊິພໍໄຖນາໄດ້ອີ່ບໍ່ປີນີ້ພຸ້ນ ອັນນີ້ກໍຈົນຊິແມ່ນລູກຫວ່ານກໍຄືຊິຢາກແຕກແລ້ວເນາະທຸກຄົນ ກໍຢ້ານຕາຍແລ້ວບໍ່ຈັກ. ໂອ້ ເບິ່ງ ເກົ່າແກ່ອີ່ຫຼີເນາະ ໃຫ້ເດີທຸກຄົນໄປລຸ້ນນຳກັນ ໄຖບໍ່ໄດ້ກໍຊິຢືມລົດໄຖເອື້ອຍຫັ້ນແຫຼະ ຄິງອັນນັ້ນກໍຍັງເຫຼືອແຕ່ຄິງດຽວເນາະ ຄິງໜຶ່ງເອື້ອຍເອົາ ຄິງໜ້າເຮືອນກໍມີແຕ່ໄກ່ນອນເນາະ ຄິງກໍໄປເບິດ. ສະພາບລົດໄຖ ຕັ້ງແຕ່ຄາວນ້ອງອອນຍັງນ້ອຍບໍ່ໄດ້ບໍ່ ຂອງໄທເດ້ ຊ່າງລຸງສະຫຍາມ ນີ້ເຂົາຂຽນໃສ່ ບໍ່ຮູ້ວ່າຊິອ່ານຖືກຫຼືບໍ່ ລອງອ່ານໃຫ້ຟັງແດ່ ຊິແມ່ນລົດໄຖ ລົດໄຖນີ້ປະມານອາຍຸການປະມານໄດ້ແຫຼະ 30 ປີເນາະ ກ່ອນນ້ອງອອນປະມານ 2 ປີ 3 ປີນະ ກ່ອນນ້ອງອອນປະມານ 2 ປີນະ ກ່ອນນ້ອງອອນເກີດອາຍຸ ນີ້ກໍຍັງເປັນຂອງໄທເນາະ ຊິແມ່ນລຸ້ນທຳອິດເລີຍເນາະ ລຸ້ນໂຕນີ້ ຫັ້ນ ຊ່າງລຸງສະຫຍາມເນາະ ບໍ່ຮູ້ວ່ານ້ອງອອນອ່ານພາສາໄທຖືກຢູ່ບໍ່ເນາະ ເຂົາເຈົ້າຂຽນໃສ່ວ່າລຸ້ນບຸກເບີກເນາະ ຊິພໍປິ່ນໄປໄດ້ຢູ່ບໍ່ອັນນີ້ ເຫຼັກກອກເຫຼັກແກງກໍຈັກຢູ່ໃສແລ້ວເນາະ ຊິປະມານນີ້ເນາະ ຮອດຍາມລົງໄຮ່ລົງນາ ຖ້າໃຊ້ງານບໍ່ໄດ້ກໍຈຳເປັນໄດ້ຢືມລົດໄຖເອື້ອຍເນາະ ລົດໄຖເອື້ອຍເນາະ ໂຕນີ້ເນາະ ອັນນີ້ເປັນລົດໄຖ ບໍ່ຮູ້ວ່າຂອງໄທຫຼືຂອງຈີນເນາະ ໂຕນີ້ ລົດໄຖອັນນີ້ມັນຊິເບົາກວ່າເນາະ ລົດໄຖນ້ອງອອນທຳໜັກເນາະ ໂຕນັ້ນນະ ໜັກໆ ໂຕນີ້ມັນຊິແມ່ນເປັນຂອງລາວເນາະ ຕົງຊື່ລາວເນາະ ໂຕນີ້ ເບິ່ງເຮືອນໄຖກໍໝຸ່ນເບິດເນາະ ຫັກເຂ່ຍເບິດ ຊິປະມານນີ້ເນາະທຸກຄົນ ກໍໃກ້ຍາມລົງໄຮ່ລົງນາເນາະ ນ້ອງອອນກໍຊິເລີ່ມໄປເອົາຕະກອກຕະກ້າເນາະ ກໍຝາກທຸກຄົນເຂົ້າໃຫ້ກຳລັງໃຈເດີທຸກຄົນເດີ ໄປ ພາທຸກຄົນອອກເດີນທາງກັນເລີຍ. ພາທຸກຄົນອອກມາໄຮ່ມານາເນາະ ມື້ນີ້ນ້ອງອອນກໍຊິພາທຸກຄົນມາເອົາຕະກ້າເນາະ ມື້ນີ້ເນາະ ເຮົາກໍມາເຮັດຕະກ້າເນາະ ຫຼັງຈາກທີ່ແບບວ່າເອົາເຂົ້າລົງມາແລ້ວ ກໍແບບວ່າເຮົາເອົາເຂົ້າລົງແລ້ວນ້ຳບໍ່ມີ ມື້ຄືນນີ້ຝົນຕົກແຮງໆເນາະ ມື້ນີ້ເຮົາກໍເລີຍຊິມາເຮັດຕະກ້າເນາະ ແລ້ວນ້ອງອອນຊິເຮັດຄລິບໄຖນາໃຫ້ທຸກຄົນ ຄົນເບິ່ງ ເຫັນຫຼາຍຄົນຄອມເມັນມາ ນ້ອງອອນເຮັດຄລິບໄຖນາໃຫ້ເບິ່ງແດ່ເນາະ. ນ້ອງອອນກໍຊິມາເຮັດຄລິບໄຖນາ ເອົາຕາກ້າໃຫ້ທຸກຄົນເບິ່ງເດີ. ຝາກທຸກຄົນເຂົ້າມາໃຫ້ກຳລັງໃຈນ້ອງອອນຊາວລາວໃຕ້ເດີທຸກຄົນ. ມື້ນີ້ນ້ອງອອນຊິພາພີ່ພານ້ອງມາໄຖນາເນາະ ບັນຍາກາດຕາມທົ່ງໄຮ່ທົ່ງນາເນາະ ສຽງກົບສຽງຂຽດເນາະ ຮ້ອງເປັນສະໜັ່ນຫວັ່ນໄຫວ ເພາະວ່າຝົນຕົກຄືນນີ້ເນາະ. ແບບວ່າຄັນມີຝົນຕົກ ມັນຊິມີສຽງກົບສຽງຂຽດຮ້ອງເນາະ ເພາະວ່າຕາມທຳມະຊາດບ້ານເຮົາເນາະ. ນ້ອງອອນກໍບໍ່ຢາກເວົ້າຍືດເວົ້າຍາວເນາະ ເຮົາຊິພາທຸກຄົນໄປໄຖນາກັນເລີຍ. ໄປ ໄປ ໄປ. ຂອບໃຈທຸກຄົນທີ່ເຂົ້າມາຊັບພອດນ້ອງສາວຄົນນີ້ເນາະ ແລ້ວກໍເອັນດູ ແລະ ຮັກແພງນ້ອງອອນຕະຫຼອດມາ. ໄປ ດຽວນ້ອງອອນຊິພາທຸກຄົນໄປໄຖນາເລີຍ. ເນາະທຸກຄົນ ສຽງມັນອາດແມງອີແມງໂອດຫຼາຍ ນ້ອງອອນກໍຊິມາພາກສຽງໃຫ້ທຸກຄົນຟັງເນາະ. ມື້ນີ້ກໍຝົນຕົກເນາະ ນ້ອງອອນກໍເລີຍອອກມາເອົາຕາກ້າເນາະ. ແນວນີ້ແຫຼະເນາະ ບໍ່ມີຜູ້ຊາຍເຮົາກໍເຮັດເອງໄດ້ເນາະ. ຜູ້ຍິງຕາມຊົນນະບົດຕ້ອງແຂງແຮງເກັ່ງແດ່ເນາະ ຕ້ອງເບິ່ງແຍງເຈົ້າຂອງໄດ້ເນາະ ຈັ່ງຊິຢູ່ຕາມຊົນນະບົດໄດ້ເນາະ. ເມື່ອຍເນາະ ປີນີ້ກໍປີໃໝ່ພາໃໝ່ແລ້ວເນາະ ເລີ່ມຕົ້ນ ເອົາຕະກ້າກ່ອນທຳອິດເນາະ. ຝົນກຳລັງຕົກ ເທື່ອໜຶ່ງສອງເທື່ອເນາະ ຕະກ້າເອົາແລ້ວ ຕະກ້າຕາຍບໍ່ຈັກ ຢ້ານຝົນບໍ່ຕົກອີກເນາະ. ມາລຸ້ນນຳກັນ ດຽວນ້ອງອອນເອົາຕະກ້າແລ້ວ ນ້ອງອອນກໍຊິໄຖນາຮຸດເນາະ. ຕອນນີ້ມາເອົາຕະກ້າກ່ອນ ນ້ອງອອນກໍໄຖໄປເລື້ອຍໆເນາະ ໄຖ. ໂອ້ ຄັນສິ້ນຫຼຸດນີ້ຄືຊິຄັກຢູ່ເນາະ ສິ້ນກໍຄືຊິຫຼຸດເນາະ ດຽວເບິ່ງ. ແຕ່ຄວາມຈິງນ້ອງອອນກໍໜິບແໜ້ນຢູ່ເນາະ ບໍ່ຫຼຸດດອກເນາະ. ເບິ່ງນ້ອງອອນຊິເປັນນັກກາບແລ້ວເນາະ ດຶງກໍ ນີ້ກໍລົດໄຖເອື້ອຍເນາະ ລົດໄຖນ້ອງອອນເອງ ອອກລົບບໍ່ໄດ້ແລ້ວເນາະ ຕາຍ ຢາງຖາວອນມັນຫຼົ່ນແລ້ວເນາະ. ລົດໄຖກໍອາຍຸການ 30 ປີແລ້ວເນາະ ຫຼົ່ນນານຫຼາຍເນາະ. ເຮົາກໍບໍ່ທັນໄດ້ມີເງິນຊິເອົາເພິ່ນໄປແປງເນາະ ປະເພິ່ນໄວ້ຫັ້ນກ່ອນ ບັດຖ້າມີເງິນແລ້ວຈະຊິເອົາເພິ່ນໄປແປງເນາະ. ຖ້າຖືກເລກກ່ອນ ໂອ້ ຈັກຊິຖືກຫຼືບໍ່ເລກເນາະ. ເຮັດນາປີນີ້ກໍເຮັດບໍ່ຫຼາຍດອກເນາະ ນ້ອງອອນເຮັດສ່ຳພໍໄດ້ກິນເນາະ ເຂົ້າປູກສອງສອບກໍພໍແລ້ວເນາະ ເພາະວ່າກໍຊິເຮັດບໍ່ຫຼາຍ ນ້ຳມັນມັນແພງ ປຸ໋ຍກໍແພງເນາະປີນີ້ເນາະ. ນ້ອງອອນກໍເລີຍວ່າເຮັດບໍ່ຫຼາຍເນາະ ພາໄປຫາເຮັດແນວອື່ນ ພາໄປຫາເງິນແນວອື່ນເນາະ. ນ້ອງອອນກໍໄຖໄປເລື້ອຍໆເນາະ. ໂອ້ ໄຖຖ້າຜູ້ບ່າວທາງຝັ່ງໄທມາ ກໍເລີຍບໍ່ມາຈັກເທື່ອເນາະ. ໄຖມານີ້ໄດ້ພາລາປີແລ້ວ ໂອ້ ເມື່ອຍ. ໂອ້ ເປັນຕາຢ້ານຕຳກົກກະໂລນ ກົກກະເລົາເນາະ ຫຼອກກາກະເລົາເນາະຫັ້ນນະ. ເຫັດເຜາະກໍບໍ່ທັນໄດ້ອອກເນາະ ກຳລັງເລີ່ມເນາະ. ເຫັດເຜາະກໍອອກຢູ່ ມັນອອກຫຼອກນ້ອຍໆເນາະ ມັນບໍ່ທັນໄດ້ໃຫຍ່ເນາະ. ເຫັດເຜາະກໍບໍ່ທັນໄດ້ອອກ ເຫັດອີ່ຫຍັງກໍບໍ່ທັນໄດ້ອອກເນາະ. ຫາເຫັດເຜິ້ງຫາອອກແລ້ວເນາະ ເຫັດປວກກໍອອກແລ້ວ ແຕ່ວ່ານ້ອງອອນບໍ່ທັນໄດ້ໄລ່ດອກເນາະ. ສ່ວນຫຼາຍມີແຕ່ເຂົາໄລ່ ແຕ່ນ້ອງອອນກໍກິນນຳເຂົາເນາະ ພໍໄດ້ກິນເທື່ອລະຫຼອກສອງຫຼອກເນາະ. ໄຖໄປມັນຢາກລົ້ມແດ່ເນາະ ຈັກໜ້ອຍ ເພາະວ່າເຮົາ ຄວາມຈິງແລ້ວຕະກ້າເບິ່ງຄືມີນ້ຳ ຄວາມຈິງແລ້ວເຮົາເປັ່ງນ້ຳແຕ່ທຸກໄຮ່ໄຫຼມາໃສ່ເນາະ ເພື່ອຊິໄດ້ນ້ຳສ່ຳຫັ້ນເນາະ. ສານ້ຳໃນແຕ່ລະໄຮ່ນາມາໂຮມໃສ່ກັນເນາະ. ໂອ້ຍ ເຮົາກໍຄູ່ສາເອົາ ຈັ່ງວ່າມີ ຈັ່ງພໍໄດ້ຕະກ້າເນາະ. ບາງປີກໍຈົນຊິຕາຍເນາະ ເພື່ອຊິໄດ້ຕະກ້າ ເພາະຝົນມັນບໍ່ຢາກຕົກເນາະ. ຍາມທີ່ເຮົາຕະກ້າຍາກ ມັນຊິຕົກເນາະ ເດືອນ 5 ເດືອນ 6 ມັນຍາກ. ປີນີ້ຈົນຊິ ເດືອນ 5 ກໍຊິເບິດແລ້ວເນາະ ຊິເຂົ້າເດືອນ 6 ແລ້ວ ກ້າຍັງບໍ່ທັນໄດ້ໄດ້ຢູ່ເນາະ. ໂອ້ ຕາຍ ຕາຍ ເປັນແນວນີ້ ເສດຖະກິດແນວນີ້ ຈະຊິເຮັດຈັ່ງໃດແລ້ວ ເສດຖະກິດແນວນີ້. ນ້ອງກໍໄຖໄປເລື້ອຍໆເນາະ ຈົນກວ່າຊິແລ້ວ. ຕອນໄຖຮຸດທຳອິດຫັ້ນ ພີ່ອ້າຍເນາະມາໄຖໃຫ້ ເພາະວ່າເອື້ອຍໄຖຄົນ ນ້ອງອອນໄຖເອງ ເພາະມັນແຂງເນາະ ໄຖທຳອິດເນາະ ມັນແຂງແລ້ວ ເຮົາກໍຢ້ານລົດໄຖຕີແລ້ວ ນ້ອງອອນກໍເລີຍມາໄຖ ແຕ່ຈ້າງລາວໄຖໃຫ້ 100,000 ເນາະ 100,000 ກີບ ເງິນໄທກໍປະມານຢູ່ 130 ບາດເນາະ ສ່ຳຫັ້ນ 100,000 ກີບເນາະ. ນ້ອງອອນກໍ ຄັນແມ່ນຍາກໄດ້ ນ້ອງອອນກໍຈ້າງເຂົາເຈົ້າແດ່ເນາະ ຄັນມີເງິນ ຄັນບໍ່ມີເງິນກໍບໍ່ໄດ້ຈ້າງເນາະ. ບາງເທື່ອກໍເຮັດເອງ ບາງເທື່ອກໍຫາເຂົາມາເຮັດ ເຮົາໄປດຳນາຊ່ອຍເຂົາ ເຂົາມາໄຖນາໃຫ້ເຮົາ ບາງເທື່ອກໍເຂົ້າແຮງກັບເຂົາ ຖ້າມີເງິນກໍຈ້າງເຂົາ ຄັນບໍ່ມີເງິນກໍເຂົ້າແຮງກັບເຂົາ ປະມານນັ້ນແຫຼະ ເພື່ອຊິເຮັດໄຮ່ໄຖນາແລ້ວ. ຂະໜາດວ່າໄຖອັນນີ້ແຫຼະ ໄຖຄົນນີ້ກໍຍັງແຂງເນາະ ຍັງຊິໄປໄຖຮຸດ ໂອ້ ພໍດີປາກແຕກຕາຍເລີຍເນາະ ຕາຍແລ້ວເນາະ. ແຕ່ວ່າເຮົາກໍເຄີຍ ເຮົາກໍເຮັດໄປເນາະ ຍ່າງໄປຍ່າງມາຢູ່ແຖວນັ້ນແຫຼະ ເພື່ອຊິແລ້ວເນາະ. ເອື້ອຍກໍເຮັດຫົວຕະກ້າເນາະ ເພາະວ່າຕານີ້ມີກ້າເພິ່ນແດ່ເນາະ ແລ້ວກໍກ້ານ້ອງອອນຄົນລະປ່ຽງເນາະ. ເຮົາກໍເຮັດໄປແຫຼະທຸກຄົນ ເລື້ອຍໆ. າະ ທຸກຄົນ ມາຮອດນີ້ເຮົາກໍໃກ້ຈະແລ້ວເນາະ ໄຖນາຄົນ ແລ້ວປ່ຽງໜຶ່ງ ຍັງອີກປ່ຽງໜຶ່ງເນາະ. ແລ້ວຊິພັກຜ່ອນແລ້ວ ເມື່ອຍຫຼາຍເນາະ ພັກຜ່ອນຢ່ອນບ່າລະກາຍກ່ອນເນາະ. ປີນີ້ລົດໄຖນ້ອງອອນຄືຊິບໍ່ໄດ້ອອກງານເນາະ ຊິໄດ້ເຊົ່າລົດໄຖເຂົາກ່ອນ ເຊົ່າລົດໄຖ ຢືມລົດໄຖເຂົາເອົາຫັ້ນແຫຼະ ຈະລົດໄຖຕາຍເນາະ ມັນເຖົ້າແກ່ຫຼາຍລົດໄຖໂຕນັ້ນ ໃຫ້ມັນໄດ້ພັກຜ່ອນກ່ອນ. ນ້ອງອອນກໍຊິໄດ້ຈົບໄວ້ແລ້ວ ແລ້ວອອນຊິຂໍຕົວໄປກິນນ້ຳພັກຜ່ອນກ່ອນ. ນີ້ກໍໃກ້ຊິເພນເນາະ.